ພື່ອເປັນການສືບຕໍ່ເພີ່ມທະວີຮັດແໜ້ນຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດົນນານແລ້ວ. ໃນຕອນບ່າຍຂອງວັນທີ 3 ກຸມພາ 2026 ນີ້, ສະຫາຍ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເຂົ້າອວຍພອນປີໃໝ່ຂອງຊາວຫວຽດນາມຢູ່ທີ່ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍໄດ້ຖືກການຕ້ອນຮັບຢ່າງອົບອຸ່ນຈາກສະຫາຍ ທາຍ ຟຸກເຊິນ ຫົວໜ້າພະແນກພົວພັນຕ່າງປະເທດແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ຢູ່ທີ່ໂຮງແຮມເອໂກ ຮ່າຕິງ. ຈາກນັ້ນກໍໄດ້ໄປຢ້ຽມຢາມຄຳນັບສະຫາຍ ເຈີນ ເບົາຮາ ຄະນະປະຈຳພັກແຂວງ, ຮອງປະທານຜູ້ປະຈຳການຄະນະກຳມະການປະຊາຊົນແຂວງຮ່າຕິງ ຢູ່ທີ່ຫ້ອງຮັບຮອງຫ້ອງວ່າການຄະນະກຳມະການປະຊາຊົນແຂວງຮ່າຕິງ ເນື່ອງໃນໂອກາດປີໃໝ່ຫວຽດນາມທີ່ຈະມາເຖິງ. ໂອກາດນີ້ ສະຫາຍ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບການພັດທະນາເສດຖະກິດຂອງແຂວງບໍລິຄຳໄຊ ພ້ອມແຈ້ງຈຸດປະສົງໃນການມາພົບປະຢ້ຽມຢາມແຂວງຮ່າຕິງ. ທັງນີ້ກໍເພື່ອເປັນການສືບຕໍ່ຮັດແໜ້ນ ເພີ່ມທະວີຄວາມສາມັກຄີແບບພິເສດລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດົນນານ, ເວົ້າລວມເວົ້າສະເພາະກໍຄືແຂວງບໍລິຄຳໄຊ ແລະ ແຂວງຮ່າຕິງ ທີ່ໄດ້ມີການພົວພັນຮ່ວມມືຮອບດ້ານ ແລະ ຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ. ເນື່ອງໃນໂອກາດບຸນປີໃໝ່ຊາວຫວຽດນາມທີ່ຈະໝູນວຽນມາອີກວາລະໜຶ່ງ, ຕາງໜ້າການນຳຂອງແຂວງ ແລະ ປະຊາຊົນແຂວງບໍລິຄຳໄຊ ໄດ້ເຂົ້າອວຍພອນການນຳແຂວງຮ່າຕິງ. ໂອກາດນີ້ ສະຫາຍ ເຈີນ ເບົາຮາ ຄະນະປະຈຳພັກແຂວງ, ຮອງປະທານຜູ້ປະຈຳການຄະນະກຳມະການປະຊາຊົນແຂວງຮ່າຕິງ ຕາງໜ້າໃຫ້ການນຳຂອງແຂວງ ແລະ ປະຊາຊົນແຂວງຮ່າຕິງ ໄດ້ສະແດງຄວາມຂອບໃຈມາຍັງການນຳແຂວງ ແລະ ປະຊາຊົນຊາວແຂວງບໍລິຄຳໄຊ ທີ່ໄດ້ເຂົ້າອວຍພອນປີໃໝ່ໃນຄັ້ງນີ້, ເຊິ່ງເປັນການສ້າງເງື່ອນໄຂອັນດີຕໍ່ກັບສາຍພົວພັນມິດຕະພາບແບບພິເສດ ແລະ ການແລກປ່ຽນຖອດຖອນບົດຮຽນໃນການຮ່ວມມືກັນດ້ານຕ່າງໆ ໃຫ້ແໜ້ນແຟ້ນຍິ່ງໆຂຶ້ນກວ່າເກົ່າ. ເວົ້າລວມເວົ້າສະເພາະກໍຄືແຂວງບໍລິຄຳໄຊ ແລະ ແຂວງຮ່າຕິງ ຕະຫຼອດໄລຍະທີ່ຜ່ານມາ. ຂໍໃຫ້ສາຍພົວພັນມິດຕະພາບແບບພິເສດລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງນັບມື້ນັບແຕກດອກອອກຜົນ ແລະ ຈະເລີນງອກງາມຂຶ້ນໄປເລື້ອຍໆ. ພ້ອມນີ້ ຄະນະຜູ້ແທນຂັ້ນສູງທັງສອງແຂວງກໍໄດ້ມອບຂອງຂວັນທີ່ລະນຶກ ແລະ ອວຍພອນໃຫ້ເຊິ່ງກັນແລະກັນ.